ເອົາລະພີ່ນ້ອງ ກັບມາຄືເກົ່າສຳລັບລາຍການລູກທຸ່ງບັນເທີງໃຈຂະນ້ອຍ. ມື້ນີ້ບ່າວເລຈຸງກຸລາບອກໄວ້ກັບພີ່ກັບນ້ອງ ນັ້ນກໍຄືຊິສຳພາດສິນລະປິນນັກຮ້ອງຈາກປະເທດລາວ. ເອົາ ສະບາຍດີກັນກ່ອນກໍແລ້ວກັນ. ສະບາຍດີ ສະບາຍດີຂະນ້ອຍ. ເປັນຈັ່ງໃດແດ່ ຮູ້ສຶກຈັ່ງໃດແດ່? ເອົາ ຫຼຽວເບິ່ງກັບທັງພີ່ທັງນ້ອງ ທັກທາຍກັບພີ່ກັບນ້ອງກ່ອນເລີຍກໍແລ້ວກັນ ສຳລັບໃນການສຳພາດສົດໃນມື້ນີ້. ເຈົ້າ. ເປັນຈັ່ງໃດແດ່ ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນ ມາຄັ້ງນີ້ຕື່ນເຕັ້ນຫຼາຍ ເພາະວ່າໄດ້ມີເວລາຫຼາຍ ມີເວລາຫຼາຍ. ເຈົ້າ. ໂດຍ ເອົາຊີ້ ຖາມຈັ່ງຊີ້ກ່ອນ ເພາະວ່າຕ້ອງບອກວ່າທາງຂອງແດງດວງເດືອນມາຄອນເສີດໃນງວດນີ້ນີ້ ເດີນທາງມາດົນປານໃດແລ້ວ? ໄດ້ມາໄດ້ເດືອນກວ່າແລ້ວເນາະ. ເຈົ້າ. ໄດ້ເດືອນກວ່າ. ເອົາ ດຽວເບິ່ງກ້ອງຈັກໜ້ອຍໜຶ່ງ ທາງພຸ້ນກໍແລ້ວກັນ. ເດືອນກວ່າແລ້ວ ມີຄອນເສີດຈັກໂຊແລ້ວຕອນນີ້? ສາມງານແລ້ວເນາະ ສາມງານຜ່ານໄປແລ້ວເຈົ້າ. ເປັນຈັ່ງໃດແດ່ ມີຢູ່ໃສແດ່ ພໍຈຳໄດ້ຢູ່ບໍ່? ມີຄອນເສີດຢູ່ໃສແດ່? ຢູ່ທີ່ຈໍເຈຍ. ຈໍເຈຍ. ເຈົ້າ ແລ້ວກໍໃສແດ່? ຈໍເຈຍ ແອັດແລນຕາ ຈໍເຈຍ ມີຢູ່ທີ່ຄອນເນຕິກັດ. ໂດຍ ແມ່ນລະເຈົ້າ. ແລ້ວກະມື້ເພິ່ງລ່າສຸດມື້ກີ້ນີ້ ໂຄລັມບັດ ໂອໄຮໂອ. ເຈົ້າ. ໂດຍ ເອົາຈັ່ງຊີ້ ເປັນຈັ່ງໃດແດ່ ລຽບຮ້ອຍແລ້ວ ເດີນທາງມາ ຍັງຕື່ນເຕັ້ນຢູ່ບໍ່ ຫຼືວ່າອາກາດມັນເປັນຈັ່ງໃດກັບການເດີນທາງມາທົວຄອນເສີດໃນອາເມລິກາໃນຄັ້ງນີ້? ອາກາດຮ້ອນດີເນາະ ນັ້ນ ດີໃຈຫຼາຍ ຖືກອາກາດ. ຄວາມຈິງກໍບໍ່ມັກອາກາດໜາວຢູ່ແລ້ວເນາະ ອາກາດດີ ອາກາດດີວ່າຊັ້ນເຖາະ. ເຈົ້າ. ເອົາຈັ່ງຊີ້ ເບິ່ງຄືຈັ່ງສິນລະປິນນີ້ຊິເວົ້າໜ້ອຍຂະນ້ອຍ. ເອົາຈັ່ງຊີ້ກ່ອນກໍແລ້ວກັນ ເພາະວ່າເພື່ອຊິບໍ່ໃຫ້ທາງສິນລະປິນຍັງຮູ້ສຶກແບບ ກັບເຂົ້າມາຍັງຕື່ນເຕັ້ນກັບພີ່ກັບນ້ອງ ເພາະວ່າເດີນທາງມາຢູ່ໃນອາເມລິກາຢູ່ ບໍ່ຕ້ອງເວົ້າຫຼາຍຄວາມ. ເຈົ້າ. ລຳລອງໂລດ ເອົາລຳລອງໃຫ້ພີ່ນ້ອງຟັງກ່ອນກໍແລ້ວກັນ. ເອົາລຳລອງກ່ອນ ເອົາຈັ່ງຊັ້ນຫວາ ເອົາລຳລອງແບບສົດໆໃຫ້ພີ່ນ້ອງໄດ້ຟັງກ່ອນໂລດ. ເອົາ ໄຕເຕິນຂອງລາຍການຖືວ່າຝາກກັບພີ່ກັບນ້ອງກ່ອນໃນຊ່ວງຂອງລາຍການລູກທຸ່ງບັນເທີງໃຈ. ເອົາສົດໆເລີຍເນາະ ເອົາສົດໆແບບບໍ່ຕ້ອງມີແຄນ. ເອົາໝົດກ່ອນບໍ່ ຫຼືເອົາເຄິ່ງໜຶ່ງ? ເອົາໝົດກ່ອນເລີຍ ເອົາໝົດກ່ອນ ເອົາໝົດກ່ອນ ແບບດຽວຈັ່ງເອົາຈັກໜ້ອຍໜຶ່ງ ເອົາເທິງກ່ອນນຳແດ່ ເອົາໝົດກ່ອນນຳແດ່ກໍໄດ້ ບໍ່ເປັນຫຍັງ ເພາະວ່າມື້ນີ້ເວົ້າເນື້ອຫົວມ່ວນ ສຳພາດໂຕເປັນໆ ສຳພາດສົດວ່າຊັ້ນເຖາະ. ເຈົ້າ. ເອົາຈັ່ງຊັ້ນກໍເອົາ ແດງດວງເດືອນຂໍອະນຸຍາດລຳກ່ອນນີ້ເນາະ ເພາະວ່າຢູ່ໃນຊຸດຂອງແດງດວງເດືອນ ຄົນຂາຍຮັກ ຄົນຂາຍຮັກ. ເຈົ້າ. ຊື່ກ່ອນນີ້ ຊື່ ກ່ອນນີ້ໃຫ້ກິນແດ່ທານແດ່ນະ. ກິນແດ່ທານແດ່. ເຈົ້າ. ພີ່ນ້ອງທີ່ກຳລັງເບິ່ງຊ່ອງລູກທຸ່ງທີວີເດີຂະນ້ອຍເດີ ເປີດມາໄປເນາະ ໄລຟ໌ສົດເດີ ຕອນນີ້ເດີ ໄລຟ໌ສົດສຳພາດແດງດວງເດືອນຂະນ້ອຍ ຊິລຳລອງ ຊິລຳລອງເຈົ້າ. ກ່ຽວກັບຫຍັງ ປະຫວັດບອກ ກ່ຽວກັບການກິນການທານນີ້ແຫຼະເຈົ້າ. ການກິນການທານເນາະ ສຽງສົດໆ ສຽງສົດໆ ບໍ່ຕ້ອງມີແຄນວ່າຊັ້ນເຖາະເນາະ ພີ່ນ້ອງເນາະ. ຖ້າຜິດພາດປະການໃດກໍຕ້ອງຂໍອະໄພລ່ວງໜ້າເນາະ ເພາະສຽງສົດບໍ່ມີແຄນອາດຈະບໍ່ ບໍ່ເປັນຫຍັງ ບໍ່ເປັນຫຍັງ ເພາະວ່າຕອນນີ້ນີ້ຄືຕ້ອງບອກວ່າພວກເຮົາເວົ້ານົວຫົວມ່ວນ ສຳພາດກັນສົດໆ ແລ້ວມື້ນີ້ຕ້ອງຂອບຄຸນທາງເອັນຈິເນຍພ້ອມເດ້ ມື້ນີ້ມືຄຸມການອອກອາກາດພ້ອມເດ້ ທາງເອັນຈິເນຍມື້ນີ້. ໂດຍ ເອົາເລີຍເນາະ ເອົາເລີຍກໍແລ້ວກັນ ເອົາເພື່ອບໍ່ໃຫ້ການເສຍເວລາ. ຫ້ວຍ ເວົ້າເລີຍ ເອີຍ ຄືເວົ້າດົນແທ້. ເຈົ້າ ເຈົ້າ ເຕີນເລີຍກໍແລ້ວກັນຂະນ້ອຍ. ໂອ້ຍ ໂອ້ຍລະເນາະ ລະບຸນເອີຍ ບຸນທີ່ເຮົາເຄີຍສ້າງ ມັນຊິເປັນຫົນທາງ ພໍໃຫ້ໄດ້ເນາະທ່ຽວຕາຍ ລະບໍ່ມີບາບມາແລ່ນເຂັນ ບໍ່ມີເວນມາແລ່ນຕອງ ເອີຍ ບຸນເຮົາສ້າງ ໄດ້ເມືອລຸນນະຄອນຟັງເອີຍ ໂອ້ຍນໍ ໂອ້ຍລະນາງ. ອັນນີ້ຟັງເອົາເດີ ເດີທ່ານ ລານລຳຊິໄດ້ວ່າ ສາສະໜາເພິ່ນກ່າວໄວ້ ໃຜຕັ້ງກັນແຕ່ງທານ ເປັນຂອງຫວານຫຼືສົມ ທານໄປກະໄດ້ຢູ່ ທານໝາກພູຫຼີຂຽວ ກະບຸນໄດ້ກັນດັ່ງກັນ ຂອງທານນັ້ນບໍ່ສູນຫາຍຄືແນວອື່ນ ຄັນໃຈໄປເກັ່ງກ້າ ພະລາຊິໄດ້ກັນໝື່ນກອງ ພວກພີ່ນ້ອງທ້ອງຖິ່ນຊາວພຸດ ສ້າງກຸຕິສາລາ ທອດທານຖວາຍເຈົ້າ. ຝູງຄົນເຖົ້າໃຫ້ຟັງຄຳຄັນເທດສັ່ງ ຟັງໃຫ້ຈຳຈື່ໄວ້ ສິນແກ້ວກັນບ່ອນດີ ນອກຈາກນີ້ກໍມີຢູ່ຫຼາຍຕອນ ນອນໃຫ້ບູຊາພະສວດມົນຈຳໄວ້. ໂອ້ຍ ພີ່ນ້ອງ ເອົາພໍຫອມປາກຫອມຄໍ ໄດ້ແລ້ວເນາະ ໄດ້ແລ້ວເນາະ ຢ່າບໍ່ ຢ່າບໍ່ຈົບ ເອົາຈົ່ງໄວ້ແດ່ຈັກໜ່ອຍ ເອົາຈົ່ງໄວ້ແດ່ຈັກໜ່ອຍ. ພີ່ນ້ອງກໍຊິບອກວ່າ ຫ້ວຍ ບ່າວເລ່ເອີຍ ຄືບໍ່ລະໃຫ້ລາວລຳຈົບ. ໂອ້ຍ ເຈົ້າກໍໄດ້ ກໍຊິວ່າ ບໍ່ດອກ ຂ້ານ້ອຍ ເວົ້າພໍໃຫ້ພີ່ໃຫ້ນ້ອງໄດ້ຫອມປາກຫອມຄໍກັນກ່ອນ. ແມ່ນເຈົ້າ ເພາະວ່າພວກເຮົາຍັງຊິໄດ້ຫຼາຍໆກ່ອນ ແລ້ວກໍຫຼາຍເຕີນໆນຳກັນຢູ່ເນາະ ຂ້ານ້ອຍເນາະ. ເຈົ້າ ນີ້ຄືລາຍການລູກທຸ່ງບັນເທີງໃຈ ເປັນການສຳພາດສົດ ສິນລະປິນຈາກປະເທດລາວ ຂ້ານ້ອຍ ແດງດວງເດືອນ ກັບຜົນງານເພງ ອັລບັມຊຸດທີ່ ຄົນຂາຍຮັກ ຄົນຂາຍຮັກ ເມື່ອກີ້ນີ້ຢູ່ໃນອັລບັມຊຸດຄົນຂາຍຮັກ ວ່າຊັ້ນເຖາະ. ເຈົ້າ ແລ້ວອັລບັມໃໝ່ລ່າສຸດນີ້ ຕອນນີ້ຕ້ອງຖາມກັບພີ່ ໄອ້ທາງຂອງໄອ້ແດງດວງເດືອນວ່າເປັນຈັ່ງໃດໃນອັລບັມຊຸດໃໝ່ລ່າສຸດເລີຍ? ຊຸດໃໝ່ລ່າສຸດກໍຄືຊຸດດອກຄາຍສະອື່ນເນາະ ດອກຄາຍສະອື່ນ. ດຽວຊິໃຫ້ທາງເຈົ້າໜ້າທີ່ໄປເອົາໄອ້ຊີດີຂອງໄອ້ຜົນງານເພງດອກຄາຍສະອື່ນ ທີ່ຢູ່ຂ້າງບົນຂ້ານ້ອຍ ທີ່ຢູ່ຂ້າງບົນ ຈາກຂ້າງບົນ ດອກຄາຍສະອື່ນ ແດງດວງເດືອນເນາະ ຂ້ານ້ອຍເນາະ. ແດງດວງເດືອນ ຮ້ອງໄວ້ກັບຜູ້ໃດແດ່ກໍ? ຮ້ອງໄວ້ກັບອາຈານພອນສັກ ເພິ່ນຮ້ອງໄວ້ນັ້ນໃຫ້ຄູ່ກັນເພງໜຶ່ງ ຄືບ່າວອີສານສາວສະຫວັນ ບ່າວອີສານກັບສາວສະຫວັນວ່າຊັ້ນເຖາະ ແລ້ວກໍສາວວຽງຈັນ ສາວວຽງຈັນ ຄອຍຂັນໝາກ ແລ້ວກໍສາວວຽງຈັນວຽງໃຈເນາະເຈົ້າ ວຽງຈັນວຽງໃຈພ້ອມ. ເຈົ້າ ເຈົ້າ ອັນນີ້ຄືລາຍການລູກທຸ່ງບັນເທີງໃຈ ຂ້ານ້ອຍ ເວົ້ານົວຫົວມ່ວນ ແລ້ວກໍສຳພາດກັບທາງຂອງສິນລະປິນແດງດວງເດືອນພ້ອມເນາະ ຂ້ານ້ອຍເນາະ. ເອົາຈັ່ງຊີ້ ເພາະວ່າເມື່ອກີ້ເຮົາລຳລ່ອງໄປແດ່ລະເດ້. ແມ່ນ ເພາະວ່າຕົວນີ້ນີ້ ເປັນຫຍັງຄືບ່າວເລ່ຄືຈັ່ງບອກວ່າ ຄືຈັ່ງເຈາະຈົງເວົ້ານົວຫົວມ່ວນໄປພ້ອມ ເພາະວ່າຢາກ ຜົນງານເພງຂອງໄອ້ບ່າວອີສານກັບສາວສະຫວັນ. ເຈົ້າ ບ່າວອີສານກັບສາວສະຫວັນ ຂຶ້ນຕົ້ນວ່າຈັ່ງໃດ ບ່າວອີສານກັບສາວສະຫວັນນີ້? ບ່າວອີສານສາວສະຫວັນ ເນື້ອຫາເລີຍບໍ່ ຫຼື ຈັ່ງ ເອົາເນື້ອເພງ ເນື້ອເພງ ເນື້ອເພງ ເນື້ອຫາຂອງເພງເນາະ. ຂຶ້ນຕົ້ນວ່າ ຂຶ້ນຕົ້ນນະ ບ່າວສາວອີສານ ອັນນີ້ແມ່ນເນື້ອຂອງຜູ້ຍິງ ເນື້ອຂອງແມ່ຍິງ. ເຈົ້າ ຄັນແມ່ນເນື້ອຂອງຜູ້ຊາຍແມ່ນ ລ່ອງເຮືອລ່ອງແພ ລ່ອງເຮືອ ໜີພໍ່ໜີແມ່ມາຈາກແດນໄກ. ໂອ້ ທີ່ເປີດໄປເມື່ອກີ້ນີ້ເນາະ ຂ້ານ້ອຍເນາະ. ເຈົ້າ ລ່ອງເຮືອລ່ອງແພ ໜີພໍ່ໜີແມ່ມາຈາກແດນໄກ ມາພົບເຈົ້າສາວງາມວິໄລ ຢູ່ສະຫວັນເມືອງໃຕ້ ບົນຄົນລືຄົນສາ. ໂອ້ຍ ບ່າວເລ່ໄດ້ສ່ຳນີ້ພີ່ນ້ອງ. ເອົາ ນີ້ ອັລບັມຊຸດນີ້ແມ່ນບໍ່ນີ້? ເຈົ້າ ແມ່ນແລ້ວ. ອັນນີ້ຄືຮ້ອງໄວ້ກັບທາງອາຈານພອນສັກກັບ ເຈົ້າ ແດງດວງເດືອນ. ເຈົ້າ ອັນນີ້ນີ້ຜົນງານເພງ ພີ່ນ້ອງບາງຄົນກໍມີຊີດີແລ້ວ ບາງຄົນກໍບໍ່ທັນມີ ແຕ່ວ່າຢູ່ໃນຊ່ອງລູກທຸ່ງທີວີ ແດງດວງເດືອນເອົາມາຝາກມາຕ້ອນພ້ອມ. ເຈົ້າ ຂໍມິດຮັກແຟນເພງຊ່ວຍອຸດໜູນເນາະ ເພື່ອວ່າແດງດວງເດືອນຍັງຊິໄດ້ເອົາເງິນທີ່ແຟນເພງອຸດໜູນນີ້ ຊິໄປເຮັດອັລບັມຕໍ່ ມີອັລບັມ ສືບສານເພງລາວເຮົາຕໍ່ໆໄປເນາະເຈົ້າ. ໂດຍ ເຈົ້າ ບາງຄົນກໍບອກວ່າ ຫ້ວຍ ບ່າວເລ່ຄືເວົ້າຫຼາຍແທ້ ບໍ່ ຄືບໍ່ປ່ອຍໃຫ້ສິນລະປິນເວົ້າແດ່. ໂອ້ຍ ບ່າວເລ່ລາວ ແດງດວງເດືອນເວົ້າບໍ່ເກັ່ງ ລາວເວົ້ານ້ຳລາຍ. ແຕ່ວ່າຫັ້ນ ເຈົ້າ ໄອ້ຜົນງານເພງນີ້ ພວກເຮົາເກີ່ນກັນໄປນຳແດ່ ເພາະວ່າເວົ້ານົວຫົວມ່ວນກັນໄປນຳແດ່ ເຈົ້າ ແບບບໍ່ຊີຣຽສເນາະ ຂ້ານ້ອຍເນາະ. ແບບ ເຈົ້າ ໃດໆກໍໄດ້ເດີນທາງມາຢ້ຽມຢາມກັນຢູ່ໃນຊ່ອງລູກທຸ່ງທີວີແລ້ວ ໄດ້ໄປທົວຄອນເສີດແລ້ວເນາະ ຂ້ານ້ອຍເນາະ. ຜົນງານເພງຕ້ອງບອກວ່າ ດຽວພວກເຮົາຊິຄ່ອຍໆໄລ່ເປັນສະເຕັບສະເຕັບມາວ່າ ເຈົ້າ ອັລບັມຊຸດນີ້ມີຜູ້ໃດຢູ່ໃນອັລບັມ ຜູ້ໃດເປັນຄົນເຮັດດົນຕຸງດົນຕີ ເຈົ້າ ແຕ່ວ່າ ແຕ່ງ ຜູ້ໃດແຕ່ງ ເຈົ້າ ເປັນຄົນແຕ່ງ ເຈົ້າ ແຕ່ງເພງພ້ອມ ເຈົ້າ ເຈົ້າ ໂດຍ ເອົາຈັ່ງຊີ້ຂ້ານ້ອຍ ຍ້ອນກັບຄືນມາກັນກ່ອນແລ້ວກໍແລ້ວກັນ. ຍ້ອນກັບຄືນມາ ເມື່ອກີ້ນີ້ເວົ້ານົວຫົວມ່ວນແລ້ວ ລຳລ່ອງລຽບຮ້ອຍແລ້ວ ແລ້ວກໍເກີ່ນໆລຽບຮ້ອຍແລ້ວກັບຜົນງານເພງ. ຍ້ອນຖາມກັບທາງຂອງສິນລະປິນແດງດວງເດືອນກ່ອນ. ເຈົ້າ ພີ່ນ້ອງຖາມວ່າແດງດວງເດືອນນີ້ ອັລບັມຊຸດແລກເລີຍຊື່ຊຸດຫຍັງວ່າຊັ້ນ? ຊຸດແລກຄືຊື່ ເສຍຮັກ ແລະ ເສຍນ້ຳຕາເນາະ ຊຸດແລກ. ຊຸດແລກ ເສຍຮັກເສຍນ້ຳຕາ. ເຈົ້າ ມັນຂຶ້ນຕົ້ນວ່າຈັ່ງໃດ ພໍຈຳໄດ້ແດ່ຢູ່ບໍ່? ມັນຂຶ້ນຕົ້ນ ຄິດວ່ານ້ຳຕາມີຄ່າເກີນເງິນ ເຖິງເຂົາຈະຫ່າງຈະເຫີນ ເຖິງເຂົາຈະເມີນໜີໜ້າ. ນີ້ຄືເອກະລັກພີ່ນ້ອງ. ໂອ້ຍ ອັນນີ້ເປັນເພງຊ້າພ້ອມ ເພງຊ້າ. ຢູ່ໃນອັລບັມຊຸດແລກນີ້ ກ່ອນຊິພີ່ນ້ອງ ເອົາຈັ່ງຊີ້ ແດງດວງເດືອນນີ້ ບາງຄົນກໍຖາມວ່າແດງດວງເດືອນ ມີແຕ່ຕົວ ດ ຕົວ ດ ທັງໝົດ ແລ້ວກໍສັງກັດ D ສາມໂຕຂ້ານ້ອຍ D ສາມໂຕທີ່ຢູ່ຂ້າງໃນນີ້ ແດງດວງເດືອນ. ບ່າວເລ່ກໍພະຍາຍາມມາ D D D ມັນກໍແດງດວງເດືອນ ກໍຊິເປັນສາມແດງພໍດີເນາະ ກໍໄດ້ສາມຕົວ ດ ພໍດີ. ບໍ່ ຈື່ງ່າຍຂ້ານ້ອຍ ຈື່ງ່າຍ. ແລ້ວກໍຖາມຈັ່ງຊີ້ຕໍ່ໄປວ່າ ຕອນນີ້ແດງດວງເດືອນມີອັລບັ້ມເປັນຂອງເຈົ້າຂອງແລ້ວ ຈັກອັລບັ້ມແລ້ວຕອນນີ້? ມີຫ້າອັລບັ້ມນະຄະ. ມີຫ້າອັລບັ້ມ ເປັນຂອງເຈົ້າຂອງ ແຕ່ຜ່ານມານີ້ແມ່ນທັງເຂົ້າທັງສັງກັດບໍລິສັດ. ອໍ ສັງກັດທາງບໍລິສັດ ແຕ່ວ່າຕອນນີ້ແດງດວງເດືອນເປັນບໍລິສັດຂອງເຈົ້າຂອງເອງ. ເຈົ້າ. ເຮັດເອງ ແລ້ວກະຜະລິດເອງ ໝົດເງິນໄປແດ່ກະຫຼາຍຕັງຢູ່ພີ່ນ້ອງ ແລ້ວກະຜົນງານເພງກະຜະລິດມາໃຫ້ພີ່ໃຫ້ນ້ອງໄດ້ຟັງກັນບໍ່ຂາດສາຍ. ເຈົ້າ. ວ່າຈັ່ງຊັ້ນເນາະ. ທຸກປີ ທຸກປີ ຊຸດລະປີ. ຊຸດ ປີໜຶ່ງກະຊຸດໜຶ່ງ ປີໜຶ່ງຊຸດໜຶ່ງ ປີໜຶ່ງຊຸດໜຶ່ງ. ເຈົ້າ. ເອົາ ຖາມວ່າຊຸດທີສອງເດ ບັດນີ້ຊຸດທີສອງ. ຊຸດທີສອງ ມັນຈະອອກອັນນ່າ ຕິດກັນມາເປັນໝໍລຳ. ອໍ ເປັນໝໍລຳ. ນ້ຳຕາເມຍເນາະ. ນ້ຳຕາເມຍ. ເຈົ້າ. ຟັງໄວ້ເດີພີ່ນ້ອງເດີ ນ້ຳຕາເມຍ ຜູ້ໃດມີເມຍພີ່ນ້ອງ ໂອ້ ຜູ້ໃດທີ່ເປັນເມຍຂະນ້ອຍ ນ້ຳຕາເມຍ ເກີ່ນຂຶ້ນໄດ້ຢູ່ບໍ່? ເກີ່ນໄດ້ຈັກໜ້ອຍໄດ້ຢູ່ບໍ່? ນ້ຳຕາເມຍ. ນ້ຳຕາເມຍບໍ່? ອັນ ເອົາເປັນເພງອັນນ່າ ເອົາຫຍັງກໍໄດ້ ຢູ່ໃນອັລບັ້ມຊຸດນີ້ລະ. ເອີ ເອົາອະດີດຮັກກາງທົ່ງນາ. ໄດ້ ໄດ້ ພີ່ນ້ອງ ເຂົາເຈົ້າຈະຮູ້ອັນອອກທາງໂປຣໂມດທີວີຫຼາຍ. ອໍ ໄດ້ ໄດ້ ໄດ້. ເຈົ້າ. ອັນ ຂຶ້ນຕົ້ນວ່າຈັ່ງໃດ? ໄດ້ເງິນໝື່ນເງິນແສນ ຊິກັບຄືນເມືອບ້ານ ຈັ່ງຊີ້ ມັນເປັນທຳນອງລຳເດີນ ເປັນລຳເດີນເລີຍ. ໂອ້ ເປັນທຳນອງລຳເດີນ ມັນບໍ່ມີພິນແຄນພີ່ນ້ອງເອີຍ ຈັ່ງຊັ້ນບ່າວເລັກກໍຊິຍ້ອນໃຫ້ຟັງ. ເອົາພໍໃຫ້ແຟນເພງ ເອົາພໍແຟນເພງໄດ້ນຶກເຖິງ. ອໍ ເຈົ້າ. ໄດ້. ເຈົ້າ. ເປັນໄຕເຕີນເນາະ ຂະນ້ອຍເດີ. ນີ້ຄືອັລບັ້ມຊຸດທີສອງ ອັລບັ້ມຊຸດທີສາມເດບາດນີ້? ຊຸດທີສາມຕໍ່ມາເປັນສາວເໜືອເບື່ອຮັກ. ສາວເໜືອ ເປັນໝໍລຳຄືກັນ. ເປັນໝໍລຳ. ຕ້ອງບອກວ່າແດງດວງເດືອນເກີດຈາກໝໍລຳນີ້ຂະນ້ອຍ ເກີດຈາກໝໍລຳໂດຍຕົງ. ລຳເດີນລຳເພີນສະເພາະເລີຍ. ລຳເດີນລຳເພີນໂດຍສະເພາະເນາະ ຂະນ້ອຍເນາະ. ແລ້ວກະຊຸດທີສີ່ເດບາດນີ້? ຊຸດທີສີ່ມັນຈະເປັນເພງແດ່ ຈະເປັນໝໍລຳແດ່ ຈະເປັນອັນນ່າ ມັນຈະເປັນຄືເພງແບບສາມຊ່ານີ້. ອໍ ຈັງຫວະລຳວົງ ຈັງຫວະສາມຊ່າ ປະມານນີ້ເນາະ. ເຈົ້າ. ໂດຍ ຖ້ຽວກ່ອນທີ່ຕ້ອງບອກຍ້ອນກັບຄືນມາໜ້ອຍໜຶ່ງ ບ່າວເລທຸງກຸລາ ພວກເຮົາເດີນທາງໄປທີ່ ຢູ່ທີ່ເປັນລັດຄອນເນຕິກັດ. ແມ່ນ. ລັດຄອນເນຕິກັດ. ເຈົ້າ. ພໍ່ຕູ້ນັ້ນເພິ່ນຖືເທບນ້ອຍມາ ເຈົ້າ ຂຽນວ່າແດງດວງເດືອນ ປາດໂທ້ ເປັນແຟນລາຍການລຸ້ນເກົ່າ. ແມ່ນ ກໍຂໍຂອບໃຈເນາະ ທີ່ວ່າຍັງບໍ່ລືມແດງດວງເດືອນ ແຟນເພງເກົ່າ ແຟນເພງໃໝ່ ທີ່ວ່າຍັງ ເພິ່ນກຳລັງໃຫ້ການຕິດຕາມ ຍັງຕິດຕາມແດງດວງເດືອນຢູ່ ຂອບໃຈເນາະ. ເຈົ້າ. ໂດຍ ແລະຖາມຈັ່ງຊີ້ ເພາະວ່າພວກເຮົາໄປຄອນເສີດມາສາມໂຊແລ້ວເດ້. ເຈົ້າ. ບາງຄົນກໍຖືມ້ວນຕະລັບເທບກັນເຂົ້າມາ ບາງຄົນກໍຖາມວ່າ ໂອ້ຍ ເປັນຈັ່ງໃດແດ່ນໍ ແດງດວງເດືອນເນາະ ມາຄອນເສີດໃນຄັ້ງນີ້ນີ້ ຕື່ນເຕັ້ນຢູ່ບໍ່? ແລະອັນນີ້ກະເຂົາເຈົ້າກໍສອບຖາມກັນມາຫຼາຍ ແລ້ວກະແຟນລາຍການກະມາຫຼາຍ ຢາກໃຫ້ທາງແດງດວງເດືອນເນີ້ຍ ເວົ້າໃນສ່ວນຂອງອັລບັ້ມຊຸດທີຫ້າ ຊຶ່ງຊຸດປັດຈຸບັນນີ້ແມ່ນບໍ່? ທີຫ້າ ບໍ່ແມ່ນທີ ອັນນັ້ນ ອັນນີ້ປັດຈຸບັນນີ້ມັນຊຸດລ່າສຸດເລີຍ. ໂອ້ ຊຸດລ່າສຸດ. ເຈົ້າ. ເອົາຊຸດທີຫ້າກ່ອນ ພໍຈຳໄດ້. ຊຸດທີຫ້ານີ້ແມ່ນຊີວິດຂອງແດງດວງເດືອນເນາະ. ຊີວິດຂອງແດງດວງເດືອນ. ເຈົ້າ ແດງດວງເດືອນຈະເປັນຜູ້ຂຽນເອງ ເປັນ ຂຽນເອງ ໝໍລຳ ເປັນໝໍລຳ. ເຈົ້າ. ຈຳໄດ້ຢູ່ບໍ່? ຈຳໄດ້ໜ້ອຍໜຶ່ງ ຊິຮ້ອງໃຫ້ຟັງໜ້ອຍໜຶ່ງ. ເອີ ເອົາ ລອງເບິ່ງຂະໜາດ. ແດງດວງເດືອນເປັນຄົນໄຮ່ ຊາວນາລູກບ້ານປ່າ ເອົາແຕ່ວາສະໜາ ຊິຊ່ວຍຄ້ຳອວຍນຳຢູ່ນະ ຈອງຈຸງເດ້ນໍ ພໍ່ແມ່ລຸງແລະປ້າ ຂອງອຸ່ນບໍ່ມີຫຼາຍ ຍ້ອນເຮົາເປັນຄົນຈົນ ເພິ່ນບໍ່ມອງພອນນ້ອຍ. ສ່ຳນີ້ເນາະ ຫອມປາກຫອມຄໍ. ໂອ້ ຍາຍກອນ ອັນນີ້ເຂົາເອີ້ນວ່າຍາຍກອນ ຍາຍກອນກ່ອນ. ໂອ້ຍ ອັນນີ້ເປັນຊີວິດຂອງແດງດວງເດືອນຂະໜ້ອຍ ແຕ່ວ່າໄຕເຕີນ ພີ່ນ້ອງທ່ານໃດທີ່ກຳລັງເບິ່ງຢູ່ ຢາກເບິ່ງກັນແບບສົດໆເນາະຂະໜ້ອຍເນາະ ຢາກເບິ່ງ ແຕ່ວ່າບ່າວເລທຸງກຸລາຊິເອົາເທບນີ້ມາຣີຣັນໃຫ້ພີ່ນ້ອງໄດ້ເບິ່ງຄືກັນລະຂະໜ້ອຍ. ແລ້ວກໍຖາມຕໍ່ໄປອີກວ່າ ຂຽນເອງບໍ່ ກອນມື້ກີ້ນີ້? ຂຽນເອງເຈົ້າ. ຄືເຫັນບອກວ່າດົ້ນສົດກໍໄດ້ບໍ່? ກໍໄດ້ຢູ່ ແຕ່ຕອນຫຼັງ ອັນນ່າ ທີ່ຜ່ານມາເນາະ ແຕ່ດຽວນີ້ກໍບໍ່ຄ່ອຍຄ່ອງປານໃດ. ບໍ່ຄ່ອຍຄ່ອງປານໃດ ບໍ່ຄ່ອຍຄ່ອງປານໃດ. ຕ້ອງຍອມຮັບສິລະປິນຈາກປະເທດລາວຂະໜ້ອຍ ເພາະວ່າໝໍລຳທີ່ເປັນສິລະປະພາກພື້ນຈາກລຸ່ມແມ່ນ້ຳຂອງ ລຸ່ມແມ່ນ້ຳໂຂງ ເຂົາເຈົ້າບອກວ່າຈັ່ງຊັ້ນເນາະ ຂະໜ້ອຍເນາະ ຄວາມສາມາດແຕ່ລະບຸກຄົນ ນ້ຳສຸງນ້ຳສຽງ ຄວາມເປັນເອກະລັກ ກໍຊິມີຢ່າງຫຼາກຫຼາຍ ຕ້ອງບອກວ່າຈັ່ງຊັ້ນ. ໂດຍ ເອົາຈັ່ງຊີ້ຂະໜ້ອຍ ຊ່ວງນີ້ນີ້ເປັນຊ່ວງຂອງການສຳພາດສົດ ໄລສົດຈາກຊ່ອງລູກທຸ່ງທີວີ ສຳພາດແດງດວງເດືອນເນາະຂະໜ້ອຍເນາະ. ເອົາເປັນວ່າດຽວພວກເຮົາຊິເບຣກກັນຈັກໜ້ອຍໜຶ່ງເນາະຂະໜ້ອຍເນາະ ເບຣກກັນຈັກໜ້ອຍໜຶ່ງ ແລ້ວກໍພວກເຮົາຍັງຢູ່ກັບສິລະປິນ ນັກຮ້ອງຈາກປະເທດລາວ ເຈົ້າຂອງຜົນງານເພງດອກຄາຍສະອື່ນ ບ່າວອີສານກັບສາວສະຫວັນເນາະຂະໜ້ອຍເນາະ ທີ່ກຳລັງໂດ່ງດັງຢູ່ໃນຂະນະນີ້ຂະໜ້ອຍນີ້. ທີ່ຮ້ອງໄວ້ກັບທາງຂອງອາຈານພອນສັກ ສ່ອງແສງ ແລ້ວກະກຳລັງທົວຄອນເສີດໃນສະຫະລັດອາເມລິກາເນາະ ພີ່ນ້ອງເນາະ. ດຽວຊ່ວງນີ້ໃຫ້ພີ່ນ້ອງໄປປິດເບກຈັກໜ້ອຍໜຶ່ງກັນກ່ອນກໍແລ້ວກັນ ແລ້ວກະໃຫ້ທັງພີ່ທັງນ້ອງໄປເບິ່ງໃນສ່ວນຂອງສະປອດຂອງແດງດວງເດືອນເນາະ ກໍໜ້ອຍເນາະ ສະປອດຂອງແດງດວງເດືອນ ວ່າຊິມີຜົນງານເພງເນາະ ກໍໜ້ອຍເນາະ ຜົນງານເພງທີ່ພີ່ນ້ອງສອບຖາມກັນເຂົ້າມາຢ່າງຫຼາກຫຼາຍຢູ່ໃນຂະນະນີ້ເນາະ ກໍໜ້ອຍເນາະ ຢູ່ໃນຂະນະນີ້ວ່າຊິເປັນແບບໃດ ກໍໜ້ອຍວ່າຊິເປັນແບບໃດ ແລ້ວກະທາງພີ່ທາງນ້ອງເນາະ ກໍໜ້ອຍເນາະ ທີ່ກຳລັງໃຫ້ການຕິດຕາມຢູ່ໃນສ່ວນຂອງຊ່ອງລູກທຸ່ງທີວີ. ດຽວຊ່ວງໜ້າ ກໍໜ້ອຍ ດຽວຊ່ວງໜ້າສຳພາດສົດແດງດວງເດືອນ ຍັງພົບພໍ້ກັບຢູ່ກັບພີ່ກັບນ້ອງ. ຊ່ວງນີ້ໃຫ້ພີ່ນ້ອງໄປເບິ່ງສິ່ງທີ່ໜ້າສົນໃຈຈາກຊ່ອງລູກທຸ່ງທີວີກັນຈັກຄາວໜຶ່ງກ່ອນກໍແລ້ວກັນ. ຊ່ວງໜ້າພົບພໍ້ກັບບ່າວເລທຸງກຸລາ ເຊີນກັນໜ້ອຍ. ເອົາລະພີ່ນ້ອງ ກັບຄືນມາຄືເກົ່າສຳລັບລາຍການລູກທຸ່ງບັນເທີງໃຈ ຊ່ວງສຳພາດສົດກັບສິລະປິນນັກຮ້ອງຈາກປະເທດລາວ ແດງດວງເດືອນເນາະ ກໍໜ້ອຍເນາະ. ເປັນຈັ່ງໃດແດ່ ເມື່ອກີ້ນີ້ເບກໄປແລກ ເບກແລກໄປລຽບຮ້ອຍແລ້ວ ຍັງຮູ້ສຶກເປັນຈັ່ງໃດແດ່ຕອນນີ້? ຍັງຮູ້ສຶກຕື່ນເຕັ້ນຄືເກົ່າ. ຍັງຕື່ນເຕັ້ນຄືເກົ່າ ຕື່ນເຕັ້ນຄືເກົ່າເນາະ. ພີ່ນ້ອງຖາມເມື່ອກີ້ນີ້ ພີ່ນ້ອງຖາມຈາກໄອ້ ໂທເຂົ້າມາ ກິງກັງກັນເຂົ້າມາເມື່ອກີ້ນີ້ ຖາມບອກວ່າ ແດງດວງເດືອນເປັນຈັ່ງໃດແດ່ເນາະ ມາຄອນເສີດຢູ່ອາເມລິກາໄດ້ກິນຕຳບັກຫຸ່ງຢູ່ບໍ່ ວ່າຊັ້ນ ເພິ່ນຖາມ. ໄດ້ກິນທຸກຄາບເລີຍ ຕຳບັກຫຸ່ງແຊບ ໆ. ຕຳເອງກໍເປັນ? ຕຳເອງນຳ. ຕຳເອງນຳພ້ອມເນາະ ກໍໜ້ອຍເນາະ. ເອົາຈັ່ງຊີ້ ຖາມຕໍ່ຈັ່ງຊີ້ວ່າ ເຈົ້າ ຍ້ອນກັບຄືນມາແດ່ໜ້ອຍໜຶ່ງ ເພາະວ່າເມື່ອກີ້ນີ້ພວກເຮົາໃຫ້ທາງແດງດວງເດືອນ ໄອ້ລຳລອງ ເຈົ້າ ໄປຝາກພີ່ຝາກນ້ອງນຳພ້ອມ ແລ້ວກະແດງດວງເດືອນລຳໃຫ້ພີ່ໃຫ້ນ້ອງ. ທີນີ້ນີ້ມີອີກກ່ອນໜຶ່ງ ເຫັນບອກວ່າຫຼັງຈາກທີ່ໄປລຳມາເສັດລຽບຮ້ອຍ ກ່ອນສຸດທ້າຍລຳຂອບຄຸນກໍມີຢູ່ບໍ່? ມີ. ແມ່ນຜົນງານຈາກອາຈານກຸໄລ ລູກຫຼານອີຫັງ ເພິ່ນ. ອາຈານກຸໄລ ລູກຫຼານອີຫັງ. ດຽວ ແຕ່ວ່າຫັ້ນ ດຽວພວກເຮົາຈັ່ງຊິມາຍ້ອນວ່າ ອັລບັມແຕ່ລະອັລບັມ ໂດຍສະເພາະອັລບັມລ່າສຸດນີ້ ຜູ້ໃດເປັນຄົນແຕ່ງແດ່ ຜູ້ໃດເປັນຄົນເຮັດດົນຕີ. ເຈົ້າ ແລ້ວກໍບາງຄົນກໍບອກວ່າ ໄອ້ທາງແດງດວງເດືອນຢູ່ໃນເຄືອດຽວກັນກັບຂອງມຸກດາວັນ ສັນຕິພອນ ເຈົ້າ ພ້ອມ. ເຈົ້າ. ແມ່ນພ້ອມ. ເຈົ້າ ເອົາຈັ່ງຊີ້ ຫຼັງຈາກທີ່ໄປລຳມາແລ້ວນີ້ ລຳກ່ອນສຸດທ້າຍ ຂອບຄຸນພີ່ນ້ອງ ຂອບຄຸນແຟນໆ. ເຈົ້າ ເອົາເປັນລຳລອງຝາກພີ່ຝາກນ້ອງທີ່ກຳລັງເບິ່ງຊ່ອງລູກທຸ່ງທີວີຈັ່ງນີ້ກ່ອນກໍແລ້ວກັນ. ເອົາ ເອົາຈັກໜ້ອຍໜຶ່ງ. ກ່ອນນີ້ຊື່ວ່າແດງດວງເດືອນກັບມາເພື່ອແຟນເພງເນາະ ອາຈານກຸໄລ ລູກຫຼານອີຫັງ ເພິ່ນຜູ້ແຕ່ງໃຫ້ເນາະ. ກໍຊິເອົາໜ້ອຍໜຶ່ງເນາະ. ເອົາໜ້ອຍໜຶ່ງ ເອົາ ໂອເຄ ເອົາ ແຕ່ວ່າເອົາເປັນແບບ ເອົາເປັນເກີ່ນໆ ສະເພາະລຳລອງກັນແລ້ວກັນ. ເຈົ້າ ເຈົ້າ ເຈົ້າ. ແດງດວງເດືອນຍົກມືໄຫວ້ ແຟນເພງທຸກໆຊ້ຳ ແຟນໝໍລຳທຸກໆລຸ້ນທີ່ເຄີຍຄຸ້ນວ່າຊ່ວຍຊູ ຂໍຂອບຄຸນທ່ານທີ່ເຄີຍສຸກຢູ່ນະ ສູ່ສົ່ງກຳລັງໃຈ ຍາມຢູ່ໄກກັນແສນຕ່າງແດນຍັງຝັນພໍ ແດງດວງເດືອນຂໍຈຳບຸນຄຸນທ່ານ ບໍ່ມີວັນຊິລືມງ່າຍດອກເດີ. ໂອ້ຍ ຄັນແມ່ນຟ້າບໍ່ຫງາຍ ແຜ່ນຫີນຊາຍນ້ອງບໍ່ປີນ ຄັນແຜ່ນຫີນຢູ່ນ້ຳບໍ່ຟູຂຶ້ນແມ່ນບໍ່ໄຫຼ. ມື້ນີ້ແດງມີເພງນໍຝາກໃຫ້ ຜົນງານໃໝ່ມາສະເໜີ ອາຈານກຸໄລ ລູກຫຼານອີຫັງເນີ ເປັນຄົນຂຽນແຕ່ງກອນປະພັນເລື່ອງ ກອນບໍ່ເຮືອງນໍໃສກາ ປລັດຖະຍາບໍ່ທັນແກ່ນ ຂໍໂທດແຟນທຸກທົ່ວໜ້າ ອະໄພດ້ວຍຢ່າກ່າວຂວັນ ທຳມະດາສິລະປະລາວ ກ່ອນຈະກ້າວກາຍຂັ້ນ ກາກັນທັນສະໄໝ ອາໄສຊຸມຊາວຝູງນັ້ນພໍ່ລຸງທັງປ້າ ພາກັນຕິຊົມໃຫ້ ເຈຍລະໄນນໍເສີມສົ່ງ ແດງຢືນຍົງນໍຢູ່ໄດ້ ອາໄສເຈົ້າ ທ່ານຜູ້ຟັງນາແຟນ ແຟນເອີຍ ໂອ້ຍນໍ ໂອ້ຍ ລະນາ. ສວດໆ ພີ່ນ້ອງ ນີ້ຄືແດງດວງເດືອນສຳລັບລຳຂອບຄຸນ ລຳຂອບໃຈເທີຍາຍກ່ອນ ເປັນເພງແດງດວງເດືອນ ກັບມາເພື່ອແຟນເພງ. ໂດຍ ຜົນງານເພງນີ້ຜູ້ໃດເປັນຄົນແຕ່ງເນາະ? ອາຈານກຸໄລ ລູກລາດອີຫັງ. ອາຈານກຸໄລເນາະ ຂ້ານ້ອຍເນາະ ແຕ່ງຫຼາຍຜົນງານເພງ. ເອົາ ຖາມກັບຄືນມາແດ່ກັນຈັກໜ້ອຍໜຶ່ງແດ່ກັນແລ້ວກັນ ສຳລັບຜົນງານເພງອັລບັມໃນຊຸດນີ້ເນາະ ຂ້ານ້ອຍເນາະ ຊຸດຂອງອາຈານທີ່ຕ້ອງບອກວ່າຊຸດທີ່ຮ້ອງ ດອກຄາຍສະອື່ນ ແດງດວງເດືອນ ແລ້ວກະຜົນງານເພງກັບອາຈານພອນສັກ ສ່ອງແສງ ກັບຜົນງານເພງ ອາຈານວາດ ວັດທະສິນ. ອາຈານວາດ ວັດທະສິນ ເປັນຄົນເຮັດດົນຕີ. ດຽວບ່າວຫຼີຂໍອະນຸຍາດອ່ານວ່າມີດອກຄາຍສະອື່ນ ແລ້ວມີຫຍັງຜົນງານເພງທີສອງ ບອກກັບພີ່ກັບນ້ອງແດ່ກັນແລ້ວກັນ. ດອກຄາຍສະອື່ນ ແລ້ວກະຮອຍຮັກຈອມດອຍ. ຮອຍຮັກຈອມດອຍເນາະ ຂ້ານ້ອຍເນາະ. ບ່າວອີສານສາວສະຫວັນ. ບ່າວອີສານ ລ່ອງເຮືອລ່ອງແພນີ້ເນາະ. ເຈົ້າ. ໂດຍ. ເຈົ້າ. ແຟນເຂົາບໍ່ເອົາດອກອ້າຍ ສາວວຽງຈັນຄອຍຂັນໝາກເນາະ. ເຈົ້າ. ອັນນີ້ເປັນໂຕ້ຕອບກັນກັບອາຈານພອນສັກ. ອໍ ໂຕ້ຕອບກັນມາ. ເຈົ້າ. ແລ້ວກໍສາວວຽງຈັນຄອຍຂັນໝາກ ແລ້ວກໍສາວວຽງຈັນ ສາວວຽງໃຈ. ສາວວຽງຈັນ ສາວວຽງໃຈ. ນັດບ່າວຜູ້ໄທ ຊິງເຊີນຊອກສູ້ ທົ່ງຊາຍລືມ ຢືມກ້ຽວແຟນເພິ່ນເນາະ. ມັນຈະເປັນໝໍລຳ ແລະ ຈະເປັນເພງ. ເປັນທັງໝໍລຳ ເປັນທັງຜົນງານເພງ ມີຫຼາຍຈັງຫວະເນາະ ຂ້ານ້ອຍເນາະ. ແຕ່ວ່າບ່າວເລນີ້ມັກຈັງຫວະລຳຊິງແລ້ວ ເພາະວ່າບ່າວເລນີ້ ເອົາເດີ ຢູ່ໃນນັ້ນ ຊິງເຊີນເຊີນເນາະ. ຊິງເຊີນຊອກສູ້. ເຈົ້າ. ເອົາເຕີນໆແດ່ຈັກໜ້ອຍແດ່ປຽງ. ເອົາຂຶ້ນຍາຍກ່ອນບໍ່? ຍາຍກ່ອນ ແບບ ເອົາເປັນແບບຊິງໄປເລີຍແດ່ຈັກໜ້ອຍໜຶ່ງນີ້ນະ. ເຈົ້າ. ບ່າວເລນີ້ຍ້ອນສະບາຍຫຍັງວ່າພີ່ນ້ອງ. ເອົາຊິງເລີຍບໍ່? ເອົາຊິງເລີຍກໍໄດ້. ແນ່ເນາະ ສາຍກໍຈັ່ງວ່າພໍຄາວແລ້ວ ຄາວແລ້ວຊິລຳຕັດສອກ ເຊີນຊິລຳຕັດສອກ ເອີ້ນເດີນໜ້າລາແຟນ ສອກທົ່ວແຄວ້ນ ຍັງບໍ່ແມ່ນແຟນເຮົາ ພໍແຕ່ແຟນຂອງເຂົາ ຢູ່ຊິໄດ້ນະແຟນນ້ອງ. ປະມານນີ້. ປະມານນີ້. ໂອ້ຍ ພີ່ນ້ອງເອີຍ ຂີ້ເຫຼົ້າທັງຫຼາຍ ໂອ້ ບໍ່ແມ່ນຂີ້ເຫຼົ້າ ຂ້ານ້ອຍ ກຳລັງມ່ວນໆ ຮືນໆ ແຮວໆ ນີ້ ບ່າວເລທຸງໂຄລາກໍຍາວຈົນແລ້ວ ຂ້ານ້ອຍ. ນີ້ຄືລາຍການລູກທຸ່ງບັນເທີງໃຈ ສຳພາດສົດສິລະປິນຈາກປະເທດລາວ ແດງດວງເດືອນ. ເຈົ້າ. ອາດຊິໄດ້ເນື້ອຫາສາລະແດ່ ບໍ່ໄດ້ແດ່ ເພາະວ່າບ່າວເລທຸງໂຄລາແບບເອົາມ່ວນ ເອົາມາຝາກມາຕ້ອນໃຫ້ພີ່ນ້ອງເນາະ ຂ້ານ້ອຍເນາະ. ອ່ະ ເອົາຈັ່ງຊີ້ກ່ອນ ເອົາ ຂໍອະນຸຍາດຮັບສາຍກ່ອນ ຂ້ານ້ອຍ. ຮັລໂຫຼ ສະບາຍດີ. ສະບາຍດີ. ໂດຍ ບ່າວເລທຸງໂຄລາ ຂ້ານ້ອຍ. ເອົາຈັ່ງຊີ້ ລົມກັບສິລະປິນເລີຍກໍແລ້ວກັນ ຂ້ານ້ອຍ. ລົມຫັ້ນ ລົມມັນໃຫ້ຂໍເວົ້ານຳແດ່. ໂດຍ ສະບາຍດີ. ເຈົ້າ ເຈົ້າ ສະບາຍດີ. ສະບາຍດີນາງເອີຍ. ເຈົ້າ. ຖາມເຈົ້ານັ້ນນະ ແດງດວງເດືອນ. ເຈົ້າ. ໃນປີ 1998 99 ປີ 2000 ເຈົ້າໄດ້ອັດແຜ່ນສຽງບໍ່? ໂດຍ ໄດ້ອັດ ຂ້ານ້ອຍ ໄດ້ອັດ ໄດ້ ອັດບໍ່? ໂດຍ. ອັນນັ້ນແຫຼະ ເພງເກົ່າໆ ອັນເຈົ້າໄດ້ເອົາໄວ້ຈັກເພງບໍ່? ໄດ້ນັ້ນ ໄດ້ນັ້ນນະ ສືບຕໍ່ຢູ່ບໍ່ ຫຼືວ່າແນວໃດ ໂຕເກົ່າໆ ຫັ້ນນະ? ກະວ່າຊິ ອະນາຄົດທາງໜ້າຊິເອົາມາສືບຕໍ່ ຍັງຊິເອົາມາຮ້ອງຄືນຢູ່ ຂ້ານ້ອຍ. ຍັງເກັບໄວ້ຢູ່ ຍັງເກັບໄວ້ຢູ່ ຂ້ານ້ອຍ. ຄືວ່າ ຂ້ອຍຄິດວ່າເພງເຈົ້າແຕ່ກ່ອນນັ້ນມີຢູ່ 12 ເພງນັ້ນ ແຕ່ກ່ອນນັ້ນ. ໂດຍ. ຄືບໍ່ເຫັນເຈົ້າຮ້ອງຈັກເທື່ອຊັ້ນດອກ. ໂດຍ ໂດຍ. ແມ່ນແດງດວງເດືອນອັນດຽວນີ້ບໍ່ ຫຼືວ່າແດງດວງເດືອນສອງ ແດງດວງເດືອນຊັ້ນດອກ? ອັນ ຄົນດຽວກັນ ຂ້ານ້ອຍ ຄົນດຽວ ແດງດວງເດືອນ ປີ 98 99 ນັ້ນແຫຼະ ຂ້ານ້ອຍ. ເຈົ້າ. ພໍຈື່ໄດ້ຢູ່ ແຕ່ວ່າ ໂດຍ. ຂ້ອຍໄປຕ່າງລັດນະ. ໂດຍ ໂດຍ. ແຕ່ຄົນອັນນີ້ຂ້ອຍໄປນັ້ນນະ ໄອດາໂຮ ແລ້ວຂ້ອຍເລີຍໄປເຫັນແຜ່ນສຽງຂອງແດງດວງເດືອນ ຂ້ອຍເລີຍຊື້ມາເປີດຟັງຊັ້ນນະ. ໂດຍ ໂດຍ ຂອບໃຈຫຼາຍໆ ໂດຍ. ແລ້ວມາຕິງງົດໄປຫຼາຍປີເຕີບ ໄດ້ 5-6 ປີ ບໍ່ໄດ້ຍິນສຽງເຈົ້າ ບັດນີ້ເຫັນພຸ້ນຂຶ້ນມາອີກວ່າຊັ້ນເນາະ. ຄວາມຈິງແລ້ວກໍອອກທຸກປີຢູ່ ແຕ່ກໍບໍ່ໄດ້ອອກອັນນະ ສະຖານີ ຂ້ານ້ອຍ ແລ້ວກໍເລີຍຄືວ່າງຽບໆ ຂ້ານ້ອຍ. ອັນນີ້ແມ່ນອາໄສຂໍບາລະມີຂອງບ່າວເລ່ທຸງກຸລາເພິ່ນອອກໃຫ້ ກໍເລີຍວ່າຮັບຮູ້ມາຊັ້ນ ຄົນກໍເຫັນມາຊັ້ນ ຂ້ານ້ອຍ. ພີ່ນ້ອງ ເຈົ້າ ພີ່ນ້ອງໃຫ້ການສະໜັບສະໜູນ ເຈົ້າ ພີ່ນ້ອງໃຫ້ການສະໜັບສະໜູນ ເຈົ້າ ກໍເລີຍກັບຄືນມາ ຕ້ອງບອກວ່າດັງ ເຈົ້າ ກັບຄືນມາໃໝ່ ຂ້ານ້ອຍ. ໂດຍ. ຄັນວ່າຈັ່ງຊັ້ນນັ້ນ ທ້າວເລ່ທຸງກຸລານັ້ນ ເຈົ້າໄດ້ໄປເຮືອນຂ້ອຍເທື່ອໜຶ່ງ. ງແລ້ວ ເຈົ້າກໍຄົງຈຳຂ້ອຍໄດ້ເນາະ. ເອົາ ບອກຊື່ດູ ບອກຊື່ດູ ບອກຊື່ດູ. ບໍ່ບອກ. ໂອ້ຍ ບໍ່ບອກກໍຈື່ໄດ້ນະ ຖ້າຢູ່ສະຕັອກຕັນ. ອັນນີ້ຢູ່ສະຕັອກຕັນ ຫຼືວ່າຢູ່ແຖວໄອ້ໂມເນສໂຕບໍ? ເຈົ້າມາໂມເນສໂຕຄາວນັ້ນເດ. ໂອ້ຍ ຈຳໄດ້ແລ້ວ ຈື່ໄດ້ແລ້ວ. ໄດ້ຮອດໄປກິນເຂົ້າພຸ້ນນະ. ນີ້ແຟນລາຍການແທ້. ອັນນີ້ແຟນລາຍການແທ້ ເພາະວ່າລຸ້ນນີ້ແຫຼະ ລຸ້ນຂອງບ່າວເລ່ທຸ່ງກຸລາ ລຸ້ນທີ່ທາງເພິ່ນສະໜັບສະໜູນຊ່ອງລູກທຸ່ງທີວີ ຊ່ອຍຊື້ຜະລິດຕະພັນສິນຄ້າ ແລ້ວກະໃຫ້ການຕ້ອນຮັບ. ມື້ນີ້ຢາກຟັງຜົນງານເພງຫຍັງຈາກແດງດວງເດືອນມື້ນີ້? ກ່ອນໃຫ້ເວົ້າຖາມລາວອີກກ່ອນ. ໄດ້ ຖາມໄປເລື້ອຍໆ ສອບຖາມ ຄຸຍກັນໄດ້ເລີຍ ຄຸຍກັນໄດ້ຂະນ້ອຍ. ນາງແດງດວງເດືອນແຕ່ກ່ອນນັ້ນ ເຈົ້າຄືບໍ່ເປັນແນວນີ້ຊັ້ນດອກ. ມັນເປັນແນວໃດຂະນ້ອຍ? ມັນປ່ຽນໄປບໍ່ ຫຼືຈັ່ງໃດ? ໜ້າຕາບໍ່ ຈັ່ງໃດ ຫຼືວ່າຈັ່ງໃດ? ສຽງ ເຈົ້າ ຮູບຮ່າງຮ່າງກາຍບໍ່ຄືເກົ່າຈັກດີ້ ວ່າກັນຄືຜູ້ໃໝ່ເບິດດຽວນີ້ນັ້ນນະ ບໍ່ ຂ້ອຍຊິຖາມນັ້ນນະ. ໂດຍ ກໍຄືເກົ່າຫັ້ນແຫຼະຂະນ້ອຍ. ໜ້າຕາ ສຽງອີ່ຫຍັງກໍຄືເກົ່າ ຈິດໃຈກໍຍັງຄືເກົ່າ ອັນໃດກໍຄືເກົ່າໝົດ. ໂດຍ ຂະນ້ອຍ ບໍ່ປ່ຽນແປງຫຍັງຂະນ້ອຍ. ບໍ່ໄດ້ເກົ່າ ບໍ່ໄດ້ຄືເກົ່າ. ມັນຂີ້ຮ້າຍກວ່າເກົ່າ ຄືມັນງາມກວ່າເກົ່າ ຂະນ້ອຍ? ເພາະມັນບໍ່ແມ່ນຂ້ອຍເວົ້າຍ້ອງ ງາມກວ່າເກົ່າໃດ໋. ໂດຍ ຂອບໃຈຂະນ້ອຍ ຂອບໃຈ. ໂທດເດີຂະນ້ອຍ ຕະກີ້ບ່າວເລ່ທຸ່ງກຸລາໄປເບິ່ງອັລບັມຊຸດເກົ່ານີ້ ຮູ້ສຶກວ່າເພິ່ນໄວ້ຜົມສັ້ນຂະນ້ອຍ. ຫົວເຕີນ ຫົວເຕີນ. ຄືຊິແມ່ນມາແຕ່ອັນ ຫາກໍມາແຕ່ບ້ານບໍ່ ຈັ່ງໃດກະ ໂດຍ ແຕ່ວ່າຂ້ອຍຢາກໄດ້ ຢາກເຫັນເພງເກົ່າເຈົ້າ ຂ້ອຍມີແລ້ວເພງເກົ່າເຈົ້າຫັ້ນນະ ຂ້ອຍຢາກໄດ້ເພງໃໝ່ດຽວນີ້. ໂດຍ ຢາກໄດ້ຊຸດໃດຂະນ້ອຍ? ຊຸດນີ້ບໍ່ຂະນ້ອຍ? ຟັງຊິເວົ້າ. ໂດຍ ຢາກໄດ້ໜຶ່ງ ດອກຊາຍສະຢືນ. ໂດຍ ສອງມາແມ່ນອັນນັ້ນນະ ຮອຍຮັກຈອມດອຍ. ໂດຍ ແລະສາມມາແມ່ນເຂົາບໍ່ເອົາດອກໄມ້. ໂດຍ ໂດຍ ມີຂະນ້ອຍ. ໂອ້ ຂອງແທ້. ເປັນເພງມ່ວນໄງ ຊິຂາຍແຜ່ນໜຶ່ງເທົ່າໃດ? ແຜ່ນລະ 10 ຫຼຽນຂະນ້ອຍ ແຜ່ນລະ 10 ດອນລາ. ມັນມີທັງຄາຣາໂອເກະກັບຟັງໃນລົດກໍມີຂະນ້ອຍ. ຮູ້ຈັກແລ້ວ ອັນນັ້ນເຈົ້າມາປະ ອັນນັ້ນລົງມາພີ້ບໍ່? ເຈົ້າຊິລົງມາບໍ່? ແຖວໂມເນສໂຕ ແຖວຄາລິຟໍເນຍ ຊິໄດ້ໄປຢ້ຽມຢາມຢູ່ຂະນ້ອຍ ຊິມີຄອນເສີດຢູ່ແຖວເມືອງເຟຣສໂນ ແຖວສະຕັອກຕັນຢູ່ຂະນ້ອຍ. ຖ້າໄປນີ້ຊິໄປເບິ່ງບໍ່ລະ? ຖ້າໄປນີ້ຊິໄປເບິ່ງຢູ່ບໍ່? ຂ້ອຍບໍ່ໄດ້ເບິ່ງຢູ່ອັນນັ້ນດອກ ຢູ່ສະຕັອກຕັນດອກ ຢູ່ອັນນັ້ນ ໂມເນສໂຕດອກ ຂ້ອຍມາຢູ່ເບເອເຣຍແລ້ວ ດຽວນີ້ນັ້ນນະ. ຢູ່ໃສຕອນນີ້? ຢູ່ໃສຕອນນີ້? ເບເອເຣຍ ເບເອເຣຍ. ປາດໂທ້ ຄືໄປຢູ່ໄກແທ້. ແຟນເປັນນະ. ອໍ ໂດຍ ຟີລາເດລເຟຍຊິໄດ້ໄປຢູ່ດອກ. ໄດ້ໄປ ຄິດວ່າຊິໄດ້ໄປຢູ່. ໂດຍ ເປີດທີວີໄປແລ້ວກໍເຫັນເຈົ້າກັບນາງແດງດວງເດືອນ ອ້າວ ນາງນີ້ມາປານໃດຫວາ. ໂດຍ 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 ໄປໃຫ້ກຳລັງໃຈກະ ບໍ່ ນາງແດງດວງເດືອນບໍ່ໄດ້ເອົາຫຍັງມານຳຕິ? ບໍ່ມີຫຍັງເລີຍຂະນ້ອຍ. ມີແຕ່ຊີດີ. ມີແຕ່ຊີດີຂະນ້ອຍ. ໂດຍ ດຽວວ່າມີວຽກບ້ານການເມືອງນຳຊັ້ນເນາະ. ບໍ່ມີຂະນ້ອຍ. ອັນນີ້ນີ້ມີແຕ່ມ່ວນ ມີແຕ່ມ່ວນລູກດຽວຂະນ້ອຍ. ມີແຕ່ພາມ່ວນຢ່າງດຽວຂະນ້ອຍ. ໂດຍ ໂດຍ ສົມພໍຈັ່ງບໍ່ຄືເກົ່າດອກຊັ້ນເນາະ. ຄືເກົ່າຂະນ້ອຍ. ຂອບໃຈ ຂອບໃຈເຈົ້າ. ຍັງມ່ວນໆຄືເກົ່າຂະນ້ອຍ ມ່ວນໆຄືເກົ່າ. ເຈົ້າເອົາຮູບແຕ່ກ່ອນນັ້ນມາແທກກັບດຽວນີ້ນະ ມາໃສ່ຮູບດຽວນີ້ນັ້ນ ມັນຜິດກັນບ່ອນໃດ ແລະ ຈັກໃຫ້ຄຳຕອບໄປຜົວໂລດເດີ. ເປັນນຳອັນນ່າ ມືກ້ອງອັນນ່າ ເພິ່ນເກັ່ງບໍ່ຂະນ້ອຍ? ຖ່າຍເກັ່ງບໍ່ຂະນ້ອຍ? ບໍ່ ແຕ່ວ່າໂຕເປັນໆກໍຮູ້ສຶກງາມຂຶ້ນຫຼາຍຢູ່ຂະນ້ອຍ. ມືກ້ອງບໍ່ ມືກ້າງບໍ່ມີຫຍັງລະ ເບິ່ງໃນໜ້າເຈົ້າວ່າຊັ້ນຊະ ບໍ່ເບິ່ງຮູບຮ່າງຮ່າງກາຍ ຮ່າງກາຍເຮົາ ມັນແຕກຕ່າງກັນແລ້ວ ແລະເບິ່ງແຕ່ໜ້າເຈົ້າ ເອົາວ່າຊັ້ນຊະ. ໂດຍ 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 ຕ້ອງຂອບຄຸນທາງອີ່ແມ່ຢູ່ຈໍເຈຍຂະນ້ອຍ ກຳລັງແຕ່ງໂຕໃຫ້. ໂດຍ ຢູ່ໃສດຽວນີ້ ຢູ່ໃສດຽວນີ້? ຕອນນີ້ຢູ່ເມືອງສະຕອມເລັກ ລັດໄອໂອວາຂະນ້ອຍ ຖ່າຍທອດສົດອອກອາກາດຢູ່ເມືອງສະຕອມເລັກ. ເປັນຈັ່ງໃດ ກໍເບິ່ງຊັດຢູ່ບໍ່ຕອນນີ້ກໍໄດ້? ໂອ້ ຊັດຢູ່ໄດ໋ ຊັດຢູ່. ໂດຍ ມີແຕ່ທີວີຫາກໍຊື້ໄດ້ 15 ມື້ໜຶ່ງໄດ້. ຫ້ວຍ ໂດຍ ໂດຍ ຂອບໃຈຫຼາຍໆທີ່ຕິດຕາມຜົນງານຂະນ້ອຍ. ໂດຍ ໂດຍ. ກໍແມ່ນ ກໍວ່າຈັ່ງຊັ້ນແລ້ວ ກໍວ່າຄົນອັນນັ້ນນະ ໝູ່ຄູ່ຫຼາຍໄດ໋ ຢູ່ໂມເດສໂຕຫັ້ນ ຄັນເຈົ້າມາແຖວອັນໂມເດສໂຕຫັ້ນ ແຖວຕອນນີ້ເຈົ້າອາດຊິຮູ້ຫຼາຍ. ໂດຍ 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 ຂໍຝາກຂ່າວຫາໝູ່ຄູ່ ບາງເທື່ອອາດຈະໄດ້ໄປ ໄດ້ໄປບໍ່? ແມ່ນ ຈະໄດ້ໄປຢ້ຽມຢາມຖາມຂ່າວ ໄດ້ໄປຢ້ຽມຢາມທາງນັ້ນຢູ່ຂ້ານ້ອຍ. ໂອ້ຍ ໂຟນແບັດເຕີຣີກໍຊິບໍ່ໝົດລະບາດນີ້. ເອົ້າ ຄືເປັນຈັ່ງໃດລະບາດນີ້? ໝົດແອດແສດ ພີ່ນ້ອງເອີຍ. ຂໍໂທດຫຼາຍໆເນາະ. ເອົາໂທມາອີກເບີໜຶ່ງເດີຂ້ານ້ອຍ ມັນມີສອງເບີຂ້ານ້ອຍ ເບີໂທລະສັບມີສອງເບີ 559 579 8477 ກັບ 712 299 0259 ກຳລັງໂອ້ລົມກັນມ່ວນຊື່ນໂຮແຊວ. ເຈົ້າ ພີ່ນ້ອງຖາມວ່າ ຫ້ວຍ ຄືງາມຂຶ້ນແທ້ ວ່າຊັ້ນ. ເນາະ ພີ່ນ້ອງເນາະ ເປັນຈັ່ງໃດລະຕອນນີ້? ຊ່າງແຕ່ງໜ້າເກັ່ງເນາະ. ໂດຍ ແລ້ວກໍຖາມຕໍ່ໄປອີກແດ່ວ່າຊັ້ນ ພີ່ນ້ອງຖາມກັບກະທັງຂອງບ່າວເລ ທຸງໂກລາກັນເຂົ້າມາອີກເນາະ ຂ້ານ້ອຍເນາະ ວ່າ ບ່າວເລເອີຍ ອັນຕອນນີ້ນີ້ມີຄອນເສີດຢູ່ໃສແດ່ລະວ່າຊັ້ນ ມີຄອນເສີດໄປທາງໃດແດ່ລະ? ກະອັບເດດຄວາມເຄື່ອນໄຫວແດ່ຈັກໜ້ອຍໜຶ່ງ ສຳລັບຄອນເສີດຂອງ ເຈົ້າ ສິນລະປິນນັກຮ້ອງແດງດວງເດືອນເນາະ ຂ້ານ້ອຍເນາະ. ເຈົ້າ ຂໍອະນຸຍາດໜ້ອຍໜຶ່ງ ຂໍອະນຸຍາດເບິ່ງສະເກັດໂຈຢູ່ໃນຄອມພິວເຕີຈັກໜ້ອຍໜຶ່ງຂ້ານ້ອຍ. ເຫັນບໍ່ລະ? ຕົກຕຸ່ມໂລດ ໂອ້ຍເນາະ ພີ່ນ້ອງເອີຍ. ອ່ະ ໄລກັນສົດໆນີ້ແຫຼະພີ່ນ້ອງ. ຖາມກັນຕໍ່ຂ້ານ້ອຍ ຖາມກັນຕໍ່ອີກໃນສ່ວນໜຶ່ງເນາະ ຂ້ານ້ອຍເນາະ ສຳລັບພີ່ນ້ອງທີ່ກຳລັງໃຫ້ການຕິດຕາມເບິ່ງຊ່ອງລູກທຸ່ງທີວີຢູ່ໃນຂະນະນີ້ຂ້ານ້ອຍ. ພີ່ນ້ອງ ຕອນນີ້ເປັນການສຳພາດສົດກັບສິນລະປິນນັກຮ້ອງແດງດວງເດືອນ. ເຈົ້າ. ໂດຍ ເມື່ອກີ້ນີ້ທາງຂອງຄຸນພໍ່ເພິ່ນໂທມາຈາກ ແຕ່ວ່າເບີເພິ່ນນີ້ຢູ່ສະຕັອກ ເອີຍ ຢູ່ໂມເດສໂຕ ເຈົ້າ ເນາະ ຂ້ານ້ອຍເນາະ ແຖວໂມເດສໂຕ. ຂໍຂອບໃຈຫຼາຍໆເນາະ ເຈົ້າ. ໂດຍ ເອົ້າ ຍ້ອນກັບຄືນມາ ພີ່ນ້ອງສາມາດໂທກັນເຂົ້າມາອີກໄດ້ເດີຂ້ານ້ອຍເດີ ເພາະວ່າແບັດເຕີຣີຂອງທາງບໍລິສັດມັນໝົດໄປໜ້ອຍໜຶ່ງ ແຕ່ວ່າກໍບໍ່ເປັນຫຍັງຕອນນີ້ເນາະ ຂ້ານ້ອຍເນາະ. ໂທກັນເຂົ້າມາໄດ້ 712 299 0259 ຂ້ານ້ອຍ. ຖາມແດງດວງເດືອນຕໍ່. ເຈົ້າ. ອາຈານກຸໄລນີ້ ລູກຫຍັງເກາະ ເພິ່ນນາມສະກຸນຫຍັງເກາະ? ລູກຫຼານອີຫັງ. ລູກຫຼານອີຫັງ. ລູກຫຼານອີຫັງ ມັນມາແຕ່ໃສ ອັນປະໂຫຍກນີ້? ເພາະວ່າເພິ່ນເປັນຄົນສະຫວັນນະເຂດເນາະ ລູກຫຼານຂອງພະທາດອີຫັງນັ້ນນະ. ອໍ ນີ້ໂທເຂົ້າມາໃໝ່ແລ້ວ. ໂດຍ ເອົາຖາມຕໍ່ອີກ. ຮັລໂຫຼ ສະບາຍດີຂ້ານ້ອຍ. ໂອ້ຍ ຈັ່ງວ່າລືມກົດ ຈັ່ງວ່າວາງໄວ້ໄວ້ແທ້ນັ້ນ. ບໍ່ ອັນວາງບໍ່ໄດ້ຂ້ານ້ອຍ. ຂໍໂທດເຈົ້າ. ໄອ້ໂທລະສັບ ໄອ້ແບັດເຕີຣີຂອງບໍລິສັດມັນໝົດຕຶບໂລດ. ໂອ້ຍ ກໍຍັງວ່າຄືບໍ່ໂທເຂົ້າອີກເບີໜຶ່ງ ພໍດີກັບໂທເຂົ້າມາແລ້ວ. ເອົາ ລົມຕໍ່ຂ້ານ້ອຍ. ກໍດຽວວ່າສັ່ງ ດຽວວ່າຄຽດເລີຍຊັ້ນດອກ. ໂອ້ຍ ບໍ່ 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 ດີໃຈ ດີໃຈຂ້ານ້ອຍ. ເອົາ ເບິ່ງໆ ຂ້ານ້ອຍ. ແບັດບໍ່ເຫຼືອເລີຍຂ້ານ້ອຍ ແບັດບໍ່ເຫຼືອ. ນາງແດງດວງເດືອນກັບອັນບ່າວເລນີ້ຄືຊິພໍກັນເນາະ. ໂດຍ. ອັນຂ້ານ້ອຍກໍຫຼໍ່ ຂ້ານ້ອຍຫຼໍ່ເດ້ມື້ນີ້ ອີ່ພໍ່. ມື້ນີ້ນີ້ອັນບໍ່ທັນໄດ້ຖອດຄາບຊື່ໆເດ້ ເງາະປ່າວ່າຊິຖອດຄາບແລ້ວເດ້ນີ້ ວ່າຊິເປັນສັງທອງ. ດຽວອີກບໍ່ດົນຊິຖອດຄາບແລ້ວ ດຽວອີກບໍ່ດົນລະ. ໂດຍ ເອົາ ລົມຕໍ່ຂ້ານ້ອຍ ລົມຕໍ່. ເຈົ້າກໍຊິສ່ຳກັນກັບລູກຂ້ອຍແຫຼະ ລູກກົກລູກ ແມ່ນ ໂດຍ ໂດຍ ຂ້ານ້ອຍ ໂດຍ ໂດຍ. ແມ່ນໆໆ ບ່າວເລອາຍຸບໍ່ທັນຫຼາຍເດ້ຂ້ານ້ອຍ ແຟນກະຊູ້ກໍບໍ່ທັນມີແດ່ ບອກໃຫ້ຫາໃຫ້ກໍບໍ່ຍອມຫາໃຫ້ ກໍຈັ່ງຊັ້ນແຫຼ້ວ. ໄປຍາມໃດກໍບອກວ່າ ບ່າວເລເອີຍ ຊິຫາແຟນໃຫ້ ວ່າຈະມາເສັດຮຽບຮ້ອຍ. ໂອ້ຍ ເຈົ້າມາຊ້າໂພດ ແຕ່ເຂົາແຕ່ງງານໄປຫວ່າງໃດໆນີ້ ມີຕັ້ງແຕ່ວ່າຈັ່ງຊີ້ ຊິໃຫ້ໄປເປັນລູກເຂີຍຢູ່ເລື້ອຍ ກໍ ໂອ້ຍ ເວົ້ານົວຫົວມ່ວນກັນຈັ່ງຊີ້. ໂດຍ. ໂອ້ຍ ຊື່ອັນນັ້ນ ເວົ້າທັງອັນນັ້ນ ລູກເຂີຍລູກຂາຍເຂົາຂ້ອຍເບິດແລ້ວ ລູກສາວຂ້ອຍເອົາຜົວເບິດແລ້ວ. ໂອ້ຍ ນີ້ລະເສຍໃຈລະ ໝົດລະ ເຫັນບໍ່? ເອົາຈັ່ງຊີ້ພໍ່ ຢາກຟັງຜົນງານເພງຫຍັງມື້ນີ້? ດຽວຊິໃຫ້ທາງພີ່ແດງຮ້ອງໃຫ້ ທາງແດງດວງເດືອນຮ້ອງໃຫ້ສົດໆ. ຢາກຟັງເພງອັນ ດອກຄາສະອືນ ແລ້ວກະແຟນເຂົາບໍ່ເອົາດອກອ້າຍ ແລ້ວ ໂດຍ ອັນເພງມັນອີກວ່າ ອັນແມ່ນກໍ ອັນຮອຍຮັກຊົມດອຍ. ໂດຍ ໂອ້ ໂດຍ ໄດ້ຟັງແດ່ວ່າ. ໂດຍ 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 ບ່າວອີສານນີ້ບໍ່ຢາກຟັງນີ້ ບ່າວອີສານກັບສາວສະຫວັນນີ້ ບ່າວເລຊິຮ້ອງໃຫ້ຟັງ ບ່າວເລທ່ອງເນື້ອມາໄດ້ຕັ້ງ ອັນນັ້ນກໍໄດ້ ອັນນັ້ນກໍໄດ້. ໂອ້ຍ ເອົາຮ້ອງສົດເລີຍບໍ່ຂ້ານ້ອຍ ຫຼື ເອົາຮ້ອງສົດ ເວົ້າຊື່ໆ ອັນໄອ້ສິນລະປິນບອກວ່າ ເພງອັນພອນສັກມັນກະແດງດວງເດືອນນຳດູ. ໂອ້ຍ ໂດຍ ທ່ອງເນື້ອມາຈົນລາ ບັດຮອດຊິຂຶ້ນເວທີລືມຫຍັງວ່າ ລືມຊີ້ນລືມເນື້ອ ກັດຂຶ້ນຕົ້ນກໍ ລ່ອງເຮືອລ່ອງແພໜີພໍ່ໜີແມ່ ມາຈາກແດນໄກ ມາພົບເຈົ້າສາວງາມວິໄລ ຢູ່ສະຫວັນເມືອງໃຕ້ ບົນຄົນລືຄົນສາ ສາວຖິ່ນດອກຄູນ ແດນໄດໂນເສົາ ເຈົ້າຜູ້ງາມໂສພາ ເຮັດໃຫ້ບ່າວອຸດອນ ນອນຝັນເຫັນແຕ່ໜ້າ ຫຼົງຮັກເຈົ້າເທົ່າຟ້າ ເລີຍລືມທ່າບ່ອນຕ່າວຄືນ. ເອົາຕໍ່ ຕໍ່ ຕໍ່ ເອົາຕໍ່ ຕໍ່ເລີຍ ແບ່ງລູກເຮືອນຕໍ່ແມ່. ໂດຍ ໂດຍ ບ່າວສາວອີສານ ເຈົ້າສ້າງປາກຫວານ ຈົນສະທ້ານສວງໃນ ແມ່ນເວົ້າຫຍອກ ຫຼືເວົ້າອອກຈາກໃຈ ຢ້ານແຕ່ພໍຍົວໃຫ້ໃຈສາວສະຫວັນເຕັ້ນຕື່ນ. ບ່າວເມືອງນ້ຳຕານ ດິນແດນດອກຈານ ຢ້ານຮັກນີ້ຂົມຂື່ນ ຢ້ານແທ້ເດ ຢ້ານອ້າຍມີຮັກອື່ນ ຢ້ານມີແຟນເປັນໝື່ນ ພັດມາພ້ຽນໃສ່ອີນາງ. ເອົາສ່ຳນີ້ລະ ບ່າວເລຈຳເນື້ອ ບ່າວເລຈຳເນື້ອບໍ່ໄດ້ ໄດ້ສະເພາະທ່ອນແລກ ຂະນ້ອຍໄດ້ສະເພາະທ່ອນແລກ. ໂອ້ຍ ທ່ອງມາບັກດົນເດ້ນີ້. ໂດຍ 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 ມ່ວນເດ້ ມ່ວນແດ່ກໍໄດ້ ໄດ້ ໂດຍ ໂດຍ ຂອບໃຈ ໂດຍ ໂດຍ ໄດ້ ໄດ້ ຂອບຄຸນຫຼາຍໆຄັບພໍ່. ຈັ່ງໃດກະຝາກໄວ້ນຳແດ່ກໍແລ້ວກັນ. ໂດຍ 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 ຂໍຂອບໃຈຫຼາຍໆ ຂະນ້ອຍ. ໂດຍ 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 ຂອບອົກຂອບໃຈກັບອີ່ພໍ່ນຳຫຼາຍໆເນາະ ຂະນ້ອຍເນາະ. ໄດ້ເງິນແສນເງິນໝື່ນເດີ. ສາທຸ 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 ສົມຄວາມປາກ. ໂດຍ ຫາເງິນໃຫ້ໄດ້ມື້ລະກຳ ຫາຄຳໃຫ້ໄດ້ມື້ລະກອບເດີ. ປາດ ຮັບເອົາ ຮັບເອົາ ສາທຸ ສາທຸ ສາທຸ. ໂດຍ ໂດຍ ຂອບໃຈ ໂດຍ ຢູ່ດີມີແຮງເດີ. ບາຍບາຍເດີ. ໂດຍ ຂອບໃຈເຈົ້າ. ບາຍຂະນ້ອຍ. ນີ້ຄຸນພໍ່ຈາກຕະກີ້ນີ້ ບ່າວເລທຸງໂກລາເຄີຍໄປຢ້ຽມຢາມຖາມຂ່າວເພິ່ນເນາະ ຂະນ້ອຍເນາະ ຢູ່ທີ່ເມືອງສະຕັອກຕັນ ເຈົ້າ ລັດຄາລິຟໍເນຍ ແລ້ວກໍຕອນນີ້ເຫັນບອກວ່າຍ້າຍໄປຢູ່ທີ່ຟີລາເດລເຟຍ ຂະນ້ອຍ. ນີ້ຄືລາຍການລູກທຸ່ງບັນເທີງໃຈ ພີ່ນ້ອງ ສຳພາດສົດສິລະປິນນັກຮ້ອງຈາກປະເທດລາວ ແດງດວງເດືອນເນາະ ຂະນ້ອຍເນາະ ຝາກໄວ້ນຳແດ່ກໍແລ້ວກັນ. ທີນີ້ບ່າວເລທຸງໂກລາອັບເດດງານຄອນເສີດຂອງແດງດວງເດືອນແດ່ຈັກໜ້ອຍໜຶ່ງກ່ອນກໍແລ້ວກັນເນາະ ຂະນ້ອຍເນາະ. ເຈົ້າ ດຽວຈັ່ງໃດ ເຈົ້າ ຈັ່ງຊິໄດ້ເວົ້າວ່າພວກເຮົາມີຄອນເສີດຢູ່ໃສແດ່ເນາະ ຂະນ້ອຍເນາະ. ເຈົ້າ ເຈົ້າ ອັບເດດເລີຍກໍແລ້ວກັນ ສຳລັບວັນທີ 13 ຂະນ້ອຍ 13 ເດືອນມິຖຸນາ ເດືອນຈູນ ແດງດວງເດືອນໄປສະແດງຄອນເສີດໃນງານຂອດສິມພຸດທະສີມາ ເຈົ້າ ຢູ່ທີ່ວັດດາລັດຟອດເວີດ ເມືອງດາລັດຟອດເວີດ ລັດເທັກຊັສ ເທັກຊັສ ໂດຍ ເຈົ້າ ເປັນງານຂອດສິມ ເຈົ້າ ໂດຍ ເປັນງານຂອດສິມ ວັນທີ 13 ເດີຂະນ້ອຍເດີ ຢ່າລືມໄປໃຫ້ກຳລັງແຮງໃຈກັນໄດ້ ສຳລັບສິລະປິນນັກຮ້ອງຈາກປະເທດລາວ ແດງດວງເດືອນຂະນ້ອຍ ວັນທີ 13 ທີ່ດາລັດຟອດເວີດ ລັດເທັກຊັສ ເປັນວັດເນາະຂະນ້ອຍເນາະ ເປັນວັດ ໂດຍ ເຈົ້າ ມີທ່ານພະອາຈານຈອຍ ພະອາຈານຈອຍເປັນເຈົ້າອະທິການວັດ ທີມງານຊ່ອງລູກທຸ່ງທີວີ ໂດຍຂະນ້ອຍໜຸ່ມຜູ້ຮ້າຍ ບ່າວເລທຸງໂກລາ ໄປຖ່າຍທອດສົດງານສະຫຼອງສິມເນາະຂະນ້ອຍເນາະ ງານ ເຈົ້າ ຕັ້ງແຕ່ເລີ່ມຕັ້ງແຕ່ວັນທີ 12 ມື້ອື່ນເປັນມື້ວັນພະຫັດແມ່ນບໍ່? ແມ່ນ ໂດຍ ມື້ອື່ນເປັນມື້ວັນພຸດຂະນ້ອຍ ຂໍອະໄພ ວັນພຸດ ແຕ່ວ່າວັນພະຫັດຕອນສີບ່າຍໆ ພວກເຮົາກໍຊິເດີນທາງກັນໄປທີ່ເທັກຊັສ ເຈົ້າ ແມ່ນລະ ຈັ່ງໃດກໍໄປພົບພໍ້ກັນໄດ້ແທ້ແນ່ນອນ ເປັນງານບຸນຂອດສິມເນາະຂະນ້ອຍເນາະ ວັນທີ 13 ພົບກັບສິລະປິນນັກຮ້ອງແດງດວງເດືອນ ແລ້ວກໍຕໍ່ຈາກຫັ້ນພີ່ນ້ອງ ພົບພໍ້ກັບແດງດວງເດືອນໄດ້ສຳລັບວັນທີ 20 21 ຂະນ້ອຍ ວັນທີ 20 21 ຢູ່ທີ່ເມືອງໄຮພອຍ ກິນສໂບໂຣ ນອດຄາໂຣໄລນາເນາະຂະນ້ອຍເນາະ ດຽວພີ່ນ້ອງ ເຈົ້າ ຈະໄດ້ເຫັນສະປອດກັບທາງຂອງສິລະປິນແດງດວງເດືອນກັນພ້ອມ ວັນທີ 20 21 ຢູ່ທີ່ນອດຄາໂຣໄລນາຂະນ້ອຍ ນອດຄາໂຣໄລນາ ແດງດວງເດືອນໄປພົບພໍ້ກັບພີ່ກັບນ້ອງແທ້ແນ່ນອນເນາະຂະນ້ອຍເນາະ ແລ້ວກໍຕໍ່ຈາກຫັ້ນເນາະຂະນ້ອຍເນາະ ວັນທີ 4 ຈຸໄລ 4 ເຈົ້າ ຈຸໄລ 4 ແດງດວງເດືອນ 4 5 ຈຸໄລ 4 ໄປພົບພໍ້ກັບແດງດວງເດືອນໄດ້ທີ່ວັດລາວພຸດທະວົງ ເຂດນະຄອນຫຼວງວໍຊິງຕັນ ດີຊີ ຂະນ້ອຍ ພົບພໍ້ກັບສິລະປິນຢ່າງມາກໜ້າຫຼາຍຕາ ແລ້ວກະແດງດວງເດືອນ 4 5 ເຈົ້າ ເຈົ້າ ໂດຍ ແລ້ວກະຍ້ອນກັບໄປອີກ ຂ້າມໄປອີກໜ້ອຍໜຶ່ງເນາະຂະນ້ອຍເນາະ ຂ້າມໄປອີກໜ້ອຍໜຶ່ງ ສຳລັບວັນທີ 25 26 ຂະນ້ອຍ ວັນທີ 25 26 ໄປພົບພໍ້ກັນໄດ້ແທ້ແນ່ນອນ ຢູ່ທີ່ວັດລາວຊາວພຸດ ເທນເນຊີ ເນສວິລເນາະຂະນ້ອຍເນາະ ເຈົ້າ ເນສວິລ ເຈົ້າ ເທນເນຊີ ແດງດວງເດືອນຂໍຝາກສູ່ອ້ອມອົກອ້ອມໃຈເດີ ໂດຍ ເຈົ້າ ໂດຍ ແລ້ວກໍຕໍ່ຈາກຫັ້ນວັນທີ 1 ວັນທີ 1 ເດືອນອອກັດເນາະຂະນ້ອຍເນາະ ເຈົ້າ ວັນທີ 1 ເດືອນອອກັດ ກໍຊິພົບພໍ້ກັນໄດ້ແທ້ແນ່ນອນ ຢູ່ແຖວອອເຣກອນ ພອດແລນ. ນີ້ຄືອັບເດດຄວາມເຄື່ອນໄຫວແບບຄ່າວໆ ສຳລັບສິລະປິນນັກຮ້ອງຈາກປະເທດລາວ ແດງດວງເດືອນ. ພີ່ນ້ອງຢາກໄດ້ແດງດວງເດືອນໄປໃຊ້ເນາະ ໂອ້ ບໍ່ໄດ້ບອກວ່າໄປໃຊ້ ໄປຮັບໃຊ້ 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 ຢາກໄປເອີ້ນໃຊ້ເນາະ ຂ້ານ້ອຍເນາະ ຢາກໄປໃຫ້ໄປຢ້ຽມຢາມ ກະຕິດຕໍ່ງານໂຊໄດ້ເນາະ ຂ້ານ້ອຍເນາະ 559-579-8477 ຫຼືວ່າຊິເປັນ 712-299-0259 ກິ່ງກາງກັນເຂົ້າມາກັນແລ້ວກັນ ບ່າວເລທຸງໂຄລາຍິນດີຮັບໃຊ້ ແລ້ວກະທາງຂອງສິລະປິນແດງດວງເດືອນ. ເອົາ ມື້ນີ້ເວົ້າພໍກັນຫອມປາກຫອມຄໍກັນກ່ອນ ແມ່ນເຈົ້າ ເພາະວ່າສຳພາດກັນມາ ເວົ້ານົວຫົວມ່ວນກັນມາ ແຕ່ວ່າດຽວພວກເຮົາກະ ທາງສິລະປິນແດງດວງເດືອນຍັງຊິຢູ່ກັບທາງທີມງານຊ່ອງລູກທຸ່ງທີວີອີກສອງສາມມື້ຢູ່ເນາະ ຂ້ານ້ອຍເນາະ ເຈົ້າ ດຽວຈັ່ງໃດ ເຈົ້າ ຊິໄດ້ສຳພາດກັນໄປເລື້ອຍໆ ແລ້ວກະໂອ້ລົມກັນ. ເອົາ ມື້ນີ້ໃຫ້ທາງແດງດວງເດືອນໄດ້ຝາກໄວ້ກັບພີ່ກັບນ້ອງແດ່ຈັກໜ້ອຍໜຶ່ງ ໃນສ່ວນຂອງອັລບັ້ມຊຸດນີ້ກັບການເດີນທາງມາທົວຄອນເສີດ ຝາກໄວ້ກັບພີ່ກັບນ້ອງທີ່ຢູ່ໃນສະຫະລັດອາເມລິກາກັບແຄນາດາໃນຊ່ວງຕອນນີ້ກ່ອນແດ່ກໍແລ້ວກັນ. ເຈົ້າ ກ່ອນອື່ນໝົດກໍແດງດວງເດືອນກໍຂໍຂອບໃຈມິດຮັກແຟນເພງ ທີ່ຍັງອຸ້ມຊູແດງດວງເດືອນມາຕະຫຼອດ ແລະກະເຖິງປັດຈຸບັນ. ແດງດວງເດືອນຂໍຝາກອັລບັ້ມຊຸດໃໝ່ຂອງແດງດວງເດືອນ ສູ່ອ້ອມອົກອ້ອມໃຈພໍ່ແມ່ພີ່ນ້ອງແດ່ເດີ ໃນຊຸດດອກຄາຍສະອື່ນ ຊຸດລ່າສຸດເນາະ ແລ້ວກໍຍັງມີຊຸດຜ່ານໆມາກໍຍັງມີ ເອົາແດງດວງເດືອນຍັງຖືມາຢູ່. ໂດຍ ຖ້າຫາກສົນໃຈຢາກອຸດໜູນແດງດວງເດືອນກໍຕິດຕໍ່ເຂົ້າມາໄດ້ເນາະ ກໍຂໍຂອບໃຈຫຼາຍໆ. ໂດຍ ຫຼືວ່າຈະຢາກຕິດຕໍ່ງານໂຊ ຢາກຕິດຕໍ່ງານສະແດງ ຢາກໃຫ້ແດງດວງເດືອນໄປຮັບໃຊ້ ກໍຕິດຕໍ່ເຂົ້າມາເນາະ ແລ້ວກໍຈະວ່າເປັນແຜ່ນຊີດີ ກໍຕິດຕໍ່ເຂົ້າມາໄດ້. ໂດຍ ເບີໂທລະສັບດ້ານໜ້າຈໍທີວີນີ້ເລີຍ 559 ເຈົ້າ ໃຫ້ທາງສິລະປິນແດງດວງເດືອນໄດ້ບອກກັບ 559-579-8477 ເນາະເຈົ້າ 559-579-8477 ຕິດຕໍ່ມາໄດ້ເນາະ ທາງບ່າວເລ່ທຸງກຸລາ. ໂດຍ ຫຼືວ່າອີກເບີໂທລະສັບອີກເບີໜຶ່ງນັ້ນກໍຄື ເຈົ້າ 712 712-299-0259 ເຈົ້າ. ໂດຍ 712-299-0259 ເບີສອງເບີນີ້ຕິດຕໍ່ໄດ້ 24 ຊົ່ວໂມງ ຂ້ານ້ອຍວ່າຕັ້ງແຕ່ບໍ່ເຖົ້າບໍ່ນອນຫຼັບ ຂ້ານ້ອຍຮັບຢູ່ຕະຫຼອດເວລາ 559-579-8477 ຫຼືວ່າຊິເປັນ 712-299-0259 ຝາກໄວ້ນຳແດ່ກໍແລ້ວກັນ ສຳລັບສິລະປິນນັກຮ້ອງຈາກປະເທດລາວ. ເອົາ ລ່ຳລາໃຫ້ພີ່ນ້ອງຟັງໃນຊ່ວງຕອນສຸດທ້າຍກ່ອນກໍແລ້ວກັນ ແລ້ວກະມື້ໃໝ່ຈັ່ງມາພົບພໍ້ກັບທາງແດງດວງເດືອນເນາະ ຂ້ານ້ອຍເນາະ. ເຈົ້າ ເອົາລຳຂອບຄຸນພີ່ນ້ອງເປັນລຳລອງເລີຍກໍແລ້ວກັນ. ເຈົ້າ ເຈົ້າ ເອົາກອນວາງກີ້. ໂດຍ ເອົາກອນວາງທີ່ເຮົາລຳໄປເມື່ອກີ້ນີ້ແຫຼະ ຂ້ານ້ອຍ. ແດງດວງເດືອນ ຍໍມືໄຫວ້ແຟນເພງທຸກໆຊ່ຳ ແຟນໝໍລຳທຸກໆລຸ້ນທີ່ເຄີຍຄຸ້ນເນາະຊ່ວຍຊູ ຂໍຂອບຄຸນທ່ານທີ່ເຄີຍຊຸກຍູ້ເນາະ ຊູສົ່ງກຳລັງໃຈ ຍາມຢູ່ໄກກັນແສນຕ່າງແດນຍັງຝັນພໍ ແດງຂໍຈຳບຸນຄຸນທ່ານ ບໍ່ມີວັນຊິລືມງ່າຍດອກເດີ. ໂອ້ຍ ຄັນແມ່ນຟ້າບໍ່ຫງາຍ ແຜ່ນຫີນຊາຍນໍບໍ່ປີນ ຄັນແຜ່ນຫີນຢູ່ນ້ຳບໍ່ຟູຂຶ້ນແມ່ນບໍ່ໄຫຼ. ມື້ນີ້ແດງມີເພງນໍ ຝາກໃຫ້ຜົນງານໃໝ່ມາສະເໜີ ອາຈານກຸໄລລູກຫຼາດອີຫັງເນີ ເປັນຄົນຂຽນແຕ່ງກອນປະພັນເລື່ອງ ກອນບໍ່ເຮືອງນໍໃສກາ ປັດທະຍາບໍ່ທັນແກ່ນ ຂໍໂທດແຟນທຸກທົ່ວໜ້າ ອະໄພດ້ວຍຢ່າກ່າວຂວັນ ທຳມະດາສິລະປະລາວ ກ່ອນຈະກ້າວກາຍຂັ້ນ ກາກັນທັນສະໄໝ ອາໄສຊຸມຊາວຝູງນັ້ນພໍ່ລຸງທັງປ້າ ພາກັນຕິຊົມໃຫ້ເຈຍລະໄນນໍເສີມສົ່ງ ແດງຢືນຍົງນໍຢູ່ໄດ້ ອາໄສເຈົ້າທ່ານຜູ້ຟັງ ໜ້າແຟນ ແຟນເອີຍ ໂອ້ຍນໍ ໂອ້ຍລະນາ. ນີ້ຄືແດງດວງເດືອນພີ່ນ້ອງ. ອ່ະ ຂອບຄຸນທາງແດງດວງເດືອນກ່ອນກໍແລ້ວກັນ ຂ້ານ້ອຍ. ເອົາ ຊ່ວງນີ້ເບຣກຈັກໜ້ອຍໜຶ່ງ ແລ້ວກໍຊ່ວງໜ້າພົບພໍ້ກັບຂ້ານ້ອຍ ໜຸ່ມຜູ້ຮ້າຍ ບ່າວເລ ທຸ່ງກຸລາເນາະ ຂ້ານ້ອຍເນາະ ແລ້ວກໍຊິມາແນະນຳຜະລິດຕະພັນສິນຄ້າເພື່ອສຸຂະພາບ ນຳມາຝາກມາຕ້ອນໃຫ້ສຳລັບພີ່ສຳລັບນ້ອງ. ຊ່ວງນີ້ເບຣກຈັກໜ້ອຍໜຶ່ງ ແລ້ວກະຊ່ວງໜ້າແນະນຳສິນຄ້າຈາກຊ່ອງລູກທຸ່ງທີວີ. ເຊີນຂ້ານ້ອຍ.